ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາບໍ່ໄດ້ໄປໃສເນາະ ເພາະວ່າເປັນຄົນເຝົ້າເຮືອນເນາະ, ສ່ວນວ່າອັນນັ້ນເຂົາຈຸນ້ອງໄຊນ້ອງໄພເຂົາໄປໄຮ່ເນາະ ໄປກອງເຂົ້າ. ມື້ນີ້ຄືເຮົາຊິມາເຮັດອາຫານຖ້າເຂົານີ້ ເຫັນບໍ່? ນີ້ຄືໝູເນາະ, ຄືເຮົາຊິເຮັດແມ່ນຫຍັງເກາະ ແຮມຂາໝູນະ, ຂາໝູໝັກເກືອຕາມສະໄຕຂອງຊົນເຜົ່າອາຄາເນາະ. ຄືໃນເມື່ອກ່ອນເຮົາບໍ່ໄດ້ມີຕູ້ເຢັນ ບໍ່ໄດ້ມີແມ່ນຫຍັງ ບໍ່ໄດ້ມີໄຟຟ້າຫຍັງມາເຖິງເນາະ, ສະໄໝກ່ອນເຂົາຈະມີວິທີການຖະໜອມອາຫານໄວ້ແບບກິນນານໆ ໂດຍສະເພາະພວກເນື້ອພວກນີ້ເນາະ. ຄືຖ້າເຮົາບໍ່ມີວິທີຮັກສາ ບໍ່ມີວິທີຖະໜອມອາຫານນະ ມັນຈະເນົ່າ ຈະບູດໄວເນາະ. ເພາະສະນັ້ນເຮົາມື້ນີ້ຊິມານະເນາະ ເຮັດສູດຂອງອາຄາ ກໍຄືວິທີການເຮັດແຮມຂາໝູໝັກເກືອຕາມຊົນເຜົ່າອາຄາ. ໂອເຄ ອັນນີ້ກໍສ່ວນຫຼາຍກໍຈະເປັນໝູນ້ອຍ ຄືເຮົາຊິເຮັດປີລະຄັ້ງເດີທຸກຄົນເດີ, ໂດຍສະເພາະຊ່ວງໜ້າໜາວແບບນີ້ແຫຼະທຸກຄົນ. ກ່ອນອື່ນເຮົາຕ້ອງຈະໃສ່ນີ້ ໂຕນີ້ຄືຂອງແທ້ເລີຍເນາະ, ມັນຄືເກືອທຸກຄົນ, ຕ້ອງເອົາເກືອໃສ່ຫຼາຍໆ ໝັກເກືອໄວ້ຫັ້ນນະ. ເພາະວ່າໂຕເກືອໂຕນີ້ສາມາດດູດຊຶມເອົາໂຕປຽກຢູ່ໃນນີ້ອອກມາໄດ້ ແລ້ວກໍສາມາດກັ້ນຈຸລິນຊີທີ່ຊິເຂົ້າໄປໃນເນາະ, ພວກແມງວັນແມ່ນຫຍັງຊິໄປຂີ້ ຊິໄປວາງໄຂ່ໃສ່ຫັ້ນນະທຸກຄົນ, ມັນກັ້ນໄດ້ ແລ້ວກໍສາມາດເກັບໄດ້ຫຼາຍໆປີເນາະ. ຢ່າງນ້ອຍເຮົາເຮັດດອງ ບໍ່ແມ່ນ ໝັກເກືອໄວ້ແບບນີ້ ແລ້ວເຮົາຊິປະໄວ້ປະມານ ຢ່າງນ້ອຍເນາະ ຕ່ຳສຸດກໍປະມານປີໜຶ່ງເນາະ ຈຶ່ງອອກມາກິນ. ແລ້ວກໍກວ່າຕອນຊິອອກມາກິນ ກໍເຮົາກໍຊິເອົາອັນນ້ຳຮ້ອນນີ້ລ້າງດີໆ, ບໍ່ແມ່ນນີ້ມັນຊິເຄັມເນາະ ຊິໄດ້ຕາຍຂອງເຮົາໄປກ່ອນທຸກຄົນ. ໂອເຄ ຕ້ອງໃສ່ຫຼາຍໆເນາະທຸກຄົນ. ນີ້ ເຮົາຊິເຮັດໜ້າໜາວເດີທຸກຄົນເດີ. ສ່ວນຫຼາຍພວກນີ້ນີ້ ວິທີການໝັກເກືອນີ້ ເຮົາໄດ້ມາຈາກຕອນສະໄໝຢູ່ຈີນ ຢູ່ທິເບດພຸ້ນແຫຼະເນາະທຸກຄົນເນາະ, ຢູ່ຈີນ ຢູ່ນ່ານເນາະທຸກຄົນເນາະ. ຈະມີພວກຄົນອາຄາກັບຄົນຫໍ້ເນາະ, ຄົນຫໍ້ຄືຄົນຈີນຢູ່ນ່ານແຫຼະທຸກຄົນ, ຜູ້ກິນຜູ້ເຮັດຕົວນີ້. ນີ້ຄືແຮມຂາໝູ ກໍຕ້ອງໃສ່ເກືອຫຼາຍໆແບບນີ້ ໃສ່ໄປເລີຍ ເຕັມທີ່ເລີຍທຸກຄົນ. ນີ້ ຫຼັງຈາກທີ່ເຮົາໃສ່ເກືອແລ້ວກໍ ເຮົາກໍ ນີ້ເນາະ ຈະທາໃຫ້ມັນທົ່ວເລີຍທຸກຄົນ, ທາໃຫ້ມັນທົ່ວ. ຢ່າງທີ່ເຮົາບອກໄປ ມັນຈະເຮັດສາມເກືອເນາະ ຈະສາມາດດູດຊຶມເອົາອັນນັ້ນເນາະ ອອກມາໄດ້ ແລ້ວກະສາມາດກັ້ນພວກຈຸລິນຊີ ພວກອັນແມງວັນຫຍັງຊິໄປວາງໄຂ່ໃສ່ເນາະ. ຖ້າວ່າມີແມງວັນຫຍັງໄປວາງໄຂ່ໃສ່ ຈະເຮັດໃຫ້ມັນເກີດຕົວໜອນ ແລ້ວກະກິນໝົດ, ສຸດທ້າຍມັນກໍຈະບູດຈະເນົ່າໄປໝົດນະທຸກຄົນ. ຕ້ອງແບບນີ້. ນີ້ຄືແຮມຂາໝູໝັກເກືອ ຫຼືວ່າໝູເຄັມຂອງອາຄາເດີທຸກຄົນເດີ. ນີ້ຄືພູມປັນຍາຂອງບັນພະບຸລຸດອາຄາທີ່ເຂົາສືບທອດກັນມາເນາະ ເມື່ອກ່ອນ. ຢ່າງທີ່ເຮົາບອກໄປເມື່ອກີ້ນີ້ ມັນບໍ່ມີຕູ້ເຢັນ ບໍ່ມີບ່ອນແບບເກັບຮັກສາໄດ້ນານ, ເຂົາຕ້ອງໃຊ້ວິທີນີ້ແຫຼະ. ບາງທີ່ນີ້ກໍເຂົາຈະເອົາເປັນຕົວເລີຍ ເຮັດຄືແບບໝັ້ມໝີ່ໝູຫັ້ນນະທຸກຄົນ, ຈະເອົາເປັນຕົວນີ້ໄປຍ່າງ ໄປແຂວນໄວ້ໃນຫິ້ງເນາະທຸກຄົນ. ຫິ້ງ ແຕ່ວ່າຊິວ່າຈັ່ງໃດ ສາມາດເກັບໄດ້ເປັນສິບໆປີສຳລັບໂຕລະເນາະ. ວິທີການເຮັດໝັ້ມໝີ່ໝູ ດຽວມີຄືກັນ ດຽວມື້ໜ້າຊິເຮັດໃຫ້ເບິ່ງເນາະ. ໂຕນີ້ນີ້ເປັນອັນນັ້ນເນາະ ແຮມຂາໝູ ແຮມຂາໝູ. ຄືຫຼາຍຄົນຊິສົງໄສວ່າ ແລ້ວທາເກືອແບບນີ້ຫຼາຍໆແບບນີ້ ມັນຊິ ເວລາກິນຊິກິນຈັ່ງໃດເນາະ? ຄືຫຼັງຈາກທີ່ເຮົາເຮັດໄວ້ແລ້ວປະມານປີໜຶ່ງ ປີໜຶ່ງແລ້ວ ແລ້ວກໍເຮົາຊິ ກໍຕອນຊິກິນມັນກໍຈະແຂງໆແລ້ວທຸກຄົນ. ສົມມຸດວ່າຊິກິນແລ້ວກໍເຮົາກໍເອົາອອກມາ ແລ້ວກໍເອົານ້ຳຮ້ອນເນາະ ເອົານ້ຳຮ້ອນ ຕົ້ມນ້ຳຮ້ອນລວກ ແລ້ວກໍລ້າງ ລ້າງ ລ້າງ ລ້າງເກືອມັນອອກ ບໍ່ແມ່ນນີ້ໂລກຕາຍຕາມຫາເນາະ. ອັນນີ້ຄືວິທີການເກັບຮັກສາເນື້ອຂອງຄົນບູຮານ. ເອົາຂາໝູໜ້ອຍເນາະ ຕ້ອນຮັບ ເອົາໄວ້ກິນປີໜ້າ. ປີໜ້າໜ້າໜາວຍາມນີ້ແຫຼະທຸກຄົນ ພໍດີໄດ້ກິນ ແລ້ວກໍປີໜ້າກໍເຮັດໃໝ່ຈ້າ. ນີ້ຄືວິທີການຖະໜອມອາຫານແບບສະໄຕຊົນເຜົ່າອາຄາ. ເຮົາຈະທາແບບທົ່ວໆແບບນີ້ເລີຍ ຈົນແຕ້ມເຫັນໄດ້ອັນເກືອຂາວໆແບບນີ້ແຫຼະທຸກຄົນ ແລ້ວກະຈຶ່ງໄປແຂວນໄວ້ແບບນີ້. ແຕ່ວ່າກ່ອນອື່ນເຮົາຊິໄປຕາກຢູ່ນອກໜ້ອຍໜຶ່ງກ່ອນເນາະ ເອົາອາກາດ ເອົາອັນແດດໜ້ອຍໜຶ່ງ. ເຮົາກໍຈະປະໄວ້ປະມານ 24 ຊົ່ວໂມງເນາະ ແລ້ວມື້ອື່ນເຮົາຈຶ່ງເອົາມັນໄປແຂວນໄວ້ທຸກຄົນ. ເຮົາຊິແຂວນໄວ້ຢູ່ນີ້ນີ້ ແຕ່ວ່າກ່ອນອື່ນເຮົາຊິໄປຕາກແດດກ່ອນໜ້ອຍໜຶ່ງເນາະ ຈຶ່ງມານີ້ ເຮົາຊິເອົາມາໄວ້ນີ້. ໂອເຄ ເຈີກັນມື້ອື່ນ. ໂອເຄທຸກຄົນເນາະ ເຮົາຄ້າງໄວ້ແຕ່ມື້ວານພຸ້ນເນາະ ເຮົາຊິໄປ ເຮົາໝັກເກືອຂາໝູໄວ້ ມື້ນີ້ເຮົາຊິໄປແຂວນໄວ້ທຸກຄົນ. ໄປກ່ອນ. ໂອເຄ ນີ້ຄືຂາໝູໝັກເກືອຂອງເຮົາ ທີ່ເຮົາໝັກໄວ້ແຕ່ມື້ຄືນນີ້ເນາະທຸກຄົນເນາະ ມື້ວານນີ້ເນາະ. ນີ້ເຮົາກໍຈັບມັດໄປເລີຍ. ອັນນີ້ມັນບໍ່ມີສູດຕາຍຕົວ ແລ້ວແຕ່ວ່າເຮົາຊິມີວິທີຮັກສາມັນ ຖະໜອມອາຫານໄດ້ນານເທົ່າໃດ ຂຶ້ນກັບອັນນັ້ນເນາະ ມັນບໍ່ມີສູດຕາຍຕົວເດີ້. ອັນນີ້ຂອງອາຄາເນາະ ຊິເຮັດປະມານນີ້. ນີ້ເຮົາກໍຈະແຂວນໄວ້ຕາກແດດໄວ້ທຸກຄົນເນາະ. ຈະແຂວນໄວ້ແລ້ວກໍບັດຕອນແລງມາແລ້ວເຂົາຈຶ່ງໄປເອົາກັບໄປເຮືອນ. ນີ້ ຄືທີ່ເຮົາມາຕາກແດດນີ້ກໍຄືເພື່ອວ່າຊິໃຫ້ນ້ຳທີ່ມັນຊຶມໆຢູ່ເນາະ ໃຫ້ມັນຊຶມອອກໝົດກ່ອນ ແລ້ວກໍຫຼັງຈາກນັ້ນເຮົາກໍຈຶ່ງໄປແຂວນໄວ້ເນາະ. ຊິແຂວນໄວ້ຢູ່ຫິ້ງຫັ້ນທຸກຄົນ. ນີ້ຄືວິທີການຖະໜອມອາຫານຂອງຄົນບູຮານເດີ້. ຕາຕາຈັງ ຕາຕາຈັງ ນີ້ຈີປານີ້. ໂອເຄ ລຽບຮ້ອຍເນາະ ເຮົາກໍຊິປະໄວ້ພີ້ແຫຼະ ຈົນກວ່າຕາກແດດ ແລ້ວກໍພໍໃຫ້ມັນ ນີ້ ນ້ຳທີ່ຊຶມມາ ອອກມາຈາກຂ້າງໃນຂອງມັນເນາະ ໃຫ້ມັນແຫ້ງໝົດ. ຄັນບໍ່ຊັ້ນແລ້ວກໍມັນຊິເນົ່າເປື່ອຍໄດ້ເນາະ ຊິບູດໄດ້ເນາະທຸກຄົນ. ໂອເຄ ນີ້ຄືເຮົາຈະອະໄລ ນ້ຳທີ່ມັນຍົດອອກມານີ້ໃຫ້ມັນໄຫຼໄປໝົດ ໃຫ້ມັນຊຶມອອກໝົດ ແລ້ວເຮົາຈຶ່ງໄປອັນນັ້ນເນາະ ຕາກໄວ້ບ່ອນທີ່ເຮົາດັງໄຟຫັ້ນນະ ເອີ້ນວ່າຫິ້ງບໍ. ນີ້ຄືວິທີການຖະໜອມອາຫານ. ໂອເຄເດີ້ ຕອນແລງເຮົາມາເອົາກ່ອນ. ໂອເຄທຸກຄົນເນາະ ຫຼັງຈາກທີ່ເຮົາຕາກແດດໄວ້ປະມານ 3 ຊົ່ວໂມງ ຕອນນີ້ກໍຮູ້ສຶກວ່າຝົນຊິຕົກມາເນາະ ເຮົາກໍເລີຍວ່າຊິເອົາກັບໄປເຮືອນທຸກຄົນ. ນີ້ ນ້ຳຍັງຊຶມໆຢູ່ ຍັງບໍ່ແຫ້ງດີເທື່ອ ແຫ້ງດີໆ ແລ້ວກໍອັນນັ້ນເນາະ ອາດຈະອັນນັ້ນໄວ້ ຈະໃຊ້ຖົງຢາງອີກທີໜຶ່ງ. ສະໄໝນີ້ນະ ແຕ່ເມື່ອກ່ອນກໍບໍ່ໃຊ້ຖົງຢາງດອກ ແຕ່ວ່າຕອນນີ້ເຮົາຈະໃສ່ໄວ້ ຫຼັງຈາກທີ່ມັນ ນ້ຳຊຶມອອກໝົດແລ້ວນະທຸກຄົນ. ມາຕາກ້ອງ. ນີ້ເຮົາກໍຈັກແຂວນໄວ້ນີ້ແຫຼະທຸກຄົນເອີຍ. ນີ້ຄືວິທີຕຸນອາຫານ ວິທີການຖະໜອມອາຫານຂອງຄົນອາຂ່າໃນເມື່ອກ່ອນເນາະ. ອັນນີ້ກໍຈະຍ່າງໄວ້ແບບນີ້ ໃສ່ໄວ້ເລີຍ. ຄືເຮົາສາມາດຜ່າເປັນປ່ຽງເປັນປ່ຽງແບບນີ້ ແລ້ວກໍຍ່າງ ຍ່າງໃຫ້ມັນແຫ້ງເນາະ ບໍ່ແມ່ນຍ່າງ ຕາກໃຫ້ມັນແຫ້ງ ແລ້ວກໍເອົາໃສ່ພວກບັ້ງໄມ້ໄຜ່ເນາະ ເອົາໃບຕອງແຫ້ງຫໍ່ ແລ້ວກໍໃສ່ບັ້ງໄມ້ໄຜ່ໄວ້ກິນເປັນປີສອງປີໃນເມື່ອກ່ອນເນາະ. ແຕ່ວ່າປັດຈຸບັນນີ້ເຮົາກໍຂີ້ຄ້ານເຮັດແບບນີ້ຫັ້ນນະ ເຮົາຈະເຮັດແບບນີ້ ເພື່ອຈະໃຫ້ອາຫານມີລາຄາແພງຂຶ້ນ ຫຼູຫຼາຂຶ້ນ ໄຮໂຊ ໄຮໂຊຂຶ້ນຫັ້ນນະ. ຄືແຮມໝູທີ່ເຂົາຂາຍກັນເປັນ 300-400 ດອນເດ້ທຸກຄົນເນາະ. ແຕ່ວ່ານີ້ເຮົາເຮັດເອງ ຕາມສູດເດີມເລີຍ. ເຮົາກໍຈະມັດໄວ້. ຄືຫຼາຍຄົນຊິສົງໄສວ່າເປັນຫຍັງຄືຈຶ່ງຍ່າງໄວ້ ຈຶ່ງແຂວນໄວ້ບ່ອນທີ່ມີເຮົາດັງໄຟ ກໍຄືເວລາເຮົາກໍ່ໄຟແລ້ວກໍຄວັນຂອງມັນຈະຂຶ້ນ ແລ້ວກໍຈະເຮັດໃຫ້ມັນແຫ້ງໄວເນາະທຸກຄົນເນາະ. ແລ້ວກໍຢ່າງທີ່ບອກໄປ ເມື່ອກ່ອນເຮົາກໍບໍ່ໃສ່ຖົງຢາງດອກ ຫຼັງຈາກທີ່ມັນແຫ້ງແລ້ວ ເຮົາຈະໃສ່ຖົງຢາງ ເກັບໄວ້ປະມານປີໜ້າຄ່ອຍກິນ ປີໜ້າໜ້ານີ້ແຫຼະທຸກຄົນ ໜ້າໜາວນີ້ກິນ. ໂອ້ຍ ແປັບໜຶ່ງເດີທຸກຄົນເດີ. ໂອເຄ ເຮົາຊິຕາກໄວ້ປະມານ 2-3 ຄືນ ຫຼັງຈາກທີ່ມັນນ້ຳຊຶມອອກໝົດແລ້ວ ເຮົາກໍຊິໃສ່ຖົງຢາງ ແລ້ວກໍມາຫ້ອຍອີກທີໜຶ່ງທຸກຄົນ. ນີ້ຄືວິທີການຖະໜອມອາຫານ ຫຼືວ່າວິທີການຕຸນອາຫານຂອງຄົນອາຂ່າໃນເມື່ອກ່ອນເນາະ. ເນື່ອງຈາກວ່າຢ່າງທີ່ເຮົາບອກໄປເມື່ອກີ້ ມັນບໍ່ມີຕູ້ເຢັນ ບໍ່ມີຫຍັງເຄື່ອງມືທັນສະໄໝທີ່ເຂົາພັດທະນາແລ້ວແບບສາມາດເກັບໄດ້ນານໆ ຄືສະໄໝນີ້ເນາະ. ຕ້ອງເຮັດແບບນີ້ ແລ້ວກໍ ຫຼືວ່າບາງທີກໍເຂົາຈະເຮັດເປັນໂຕເລີຍເນາະ ພຽງແຕ່ຜ່າໄສ້ຜ່າເຄື່ອງໃນຂອງມັນອອກ ກໍຈະເອົາສາລີ ຈະເອົາເຂົ້າມີຫຍັງຍັດໃສ່ ແລ້ວກໍມັດອັດຄືເກົ່າ ແລ້ວກໍແຂວນໄວ້ແບບນີ້ເປັນຫຼາຍສິບປີໄດ້ຄືກັນທຸກຄົນ ເມື່ອກ່ອນ. ໂອເຄ ນີ້ຄືວິທີງ່າຍໆ ການນັ້ນ ເຮັດແມ່ນຫຍັງເກາະ ເຂົານະ ແຮມຂາໝູແບບ ຫຼືວ່າໝູເຄັມ ໝູໝັກເກືອຂອງຊົນເຜົ່າອາຂ່າເນາະ. ໂອເຄ ຖ້າໃຜຢາກເຮັດກໍລອງໄປເຮັດໄດ້ເນາະ. ໂອເຄ ຖ້າໃຜມັກກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍໄວ້ເນາະ ເວລາຂ້ອຍລົງຄລິບຈະໄດ້ເຫັນກ່ອນໃຜ. ໂອເຄ ສະບາຍດີ.